ສະບາຍດີເພື່ອນໆທຸກຄົນ, ພົບກັບຂ້າພະເຈົ້າ ຄັນທິວິໄຊ ວັນນະຍຸດ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະພາເນາະ ເພື່ອນໆຊາວຢູທູບມືໃໝ່ທຸກຄົນນີ້ມາດາວໂຫຼດແອັບ ຢູທູບສະຕູດິໂອເນາະ. ເຮົາເຂົ້າຢູ່ໃນແອັບເພລສະຕໍເດີທຸກຄົນເດີ. ກ່ອນທີ່ເຮົາຈະອັບລົງຄລິບເນາະ ຫຼືວ່າເຮົາອັບລົງຄລິບແລ້ວ ເຮົາກໍຈຳເປັນຕ້ອງມີເດີທຸກຄົນເດີ, ຈຳເປັນຕ້ອງມີແອັບຢູທູບສະຕູດິໂອເນາະ ເພື່ອປັບແຕ່ງເນາະ ເພື່ອເຮົາປັບແຕ່ງໜ້າປົກ ຫຼັງປົກຂອງວິດີໂອທີ່ວ່າເຮົາເອົາລົງຊ່ອງຢູທູບຂອງເຮົາເນາະ ກໍຄືຕົວນີ້ທຸກຄົນເນາະ. ກົດຕິດຕັ້ງເລີຍ. ລໍຖ້າມັນດາວໂຫຼດສຳເລັດເນາະ. ແຕ່ຖ້າຫາກວ່າໃຜມີແລ້ວ ຫຼືວ່າດາວໂຫຼດແລ້ວ ກະສາມາດກົດຄຳວ່າອັບເດດກໍໄດ້ທຸກຄົນ. ເມື່ອເຮົາດາວໂຫຼດສຳເລັດແລ້ວ ກໍໃຫ້ເຮົາຄລິກທີ່ຄຳວ່າເປີດທຸກຄົນ ແລະ ເຮົາເລືອກບັນຊີທີ່ເຮົາຈະຕ້ອງລັອກອິນເຂົ້າຢູ່ໃນແອັບຢູທູບສະຕູດິໂອເນາະ. ກໍຄືຂ້າພະເຈົ້າແມ່ນບັນຊີຊ່ອງຂອງຄັນທິວິໄຊແຊນແນວເນາະ. ຄືເລີ່ມຕົ້ນໃຊ້ງານ ປະມານນີ້ເດີທຸກຄົນເດີ. ເພາະວ່າແອັບຕົວນີ້ນີ້ແມ່ນເປັນແອັບທີ່ວ່າຊ່ວຍວິເຄາະຢູທູບຂອງເຮົາເນາະ. ແຕ່ຖ້າຫາກວ່າຢູ່ໃນຄອມພິວເຕີ ຫຼືຖ້າເຮົາບໍ່ຢາກໃຊ້ແອັບ ເຮົາກໍສາມາດໃຊ້ເວັບ ຖ້າຫາກເຮົາບໍ່ຕ້ອງການນຳໃຊ້ແອັບ ເຮົາກໍສາມາດໃຊ້ໃນເວັບຢູທູບສະຕູດິໂອກໍໄດ້ທຸກຄົນເນາະ. ແຕ່ວ່າຂ້າພະເຈົ້າຈະໃຊ້ແອັບ ມັນຈະງ່າຍກວ່າສຳລັບໂທລະສັບເນາະ. ກໍຄືເຮົາມາສ້າງເນື້ອຫານຳກັນເນາະ. ການສ້າງເນື້ອຫານີ້ແມ່ນເຮົາສຳລັບໂພສວິດີໂອທີ່ເຮົາໄດ້ຕັດຕໍ່ໄວ້ເນາະ. ກໍຄືຂ້າພະເຈົ້າຈະກຽມໂພສວິດີໂອແລ້ວເນາະທຸກຄົນ. ວິດີໂອຕົວນີ້ ຕັ້ງຊື່ ເຮົາຊິຕັ້ງຊື່ໃນວິດີໂອຕົວນີ້ແນວໃດ? ຄືຂ້າພະເຈົ້າຈະຕັ້ງວ່າ ການສ້າງຊ່ອງຢູທູບສຳລັບມືໃໝ່ ປີ 2025 ປະມານນີ້ນະ. ສຳລັບຄຳອະທິບາຍເນາະ ເຮົາຈະຂຽນອະທິບາຍວິດີໂອຂອງເຮົາກໍໄດ້ເນາະ ຫຼືເຮົາຈະໃສ່ແຮັຊແທັກກໍໄດ້ທຸກຄົນ ເພື່ອມັນຈະຕິດຟີດຢູ່ໃນຢູທູບຂອງເຂົາເຈົ້ານຳເນາະ ຄລິບຂອງເຮົານີ້ນະ. ອັນນີ້ແມ່ນຈະເຮັດແບບຫຍໍ້ໆເດີທຸກຄົນເດີ ແບບເລັ່ງລັດເນາະ. ຄຳຄິດເຫັນນີ້ເຮົາເປີດເພື່ອໃຫ້ຄົນອື່ນ ເພື່ອໃຫ້ຄົນອື່ນສາມາດສະແດງຄວາມຄິດເຫັນໃນວິດີໂອຂອງເຮົາເນາະ. ເຮົາມາເລືອກພື້ນຖານນີ້ແມ່ນບໍ່ມີເນາະ ເພາະວ່າເຮົາບໍ່ຈຳເປັນຕ້ອງລະງັບຄຳຄິດເຫັນໃດໆເນາະ ຄອມເມັນແບບໃດກໍໄດ້. ເນື້ອຫາທີ່ດັດແປງ ເຮົາບໍ່ໃສ່ກໍໄດ້ເນາະ ເລືອກເປັນສາທາລະນະເດີທຸກຄົນເດີ. ເພລລິສ ບໍ່ໃສ່ກໍໄດ້. ສ່ວນໜ້າປົກ ສ່ວນໜ້າປົກແມ່ນເຮົາຈະແກ້ໄຂນຳຫຼັງເດີທຸກຄົນເດີ ເພາະວ່າມັນຕິດຢູ່ໃນເບີເນາະ. ຄລິກທີ່ຖັດໄປ. ໃສ່ຕົວນີ້ເດີທຸກຄົນເດີ ນີ້ ເລືອກຕົວນີ້ນະ. ເມື່ອສຳເລັດແລ້ວ ເຮົາກະຄລິກທີ່ຖັດໄປ ແລ້ວກະອັບວິດີໂອເທົ່ານັ້ນ ກະລໍຖ້າທຸກຄົນ. ງ່າຍໆ ພຽງເທົ່ານັ້ນເດີທຸກຄົນເດີ. ແຕ່ຖ້າຫາກວ່າເຮົາບໍ່ຢາກ ແຕ່ຖ້າຫາກວ່າເຮົາບໍ່ຢາກອັບລົງຢູ່ໃນແອັບຢູທູບສະຕູດິໂອ ເຮົາກໍສາມາດ ອັບໂຫຼດຢູ່ໃນແອັບ YouTube ໂດຍກົງເລີຍກໍໄດ້ ເຊິ່ງມັນຈະຄືກັນຫັ້ນແຫຼະທຸກຄົນເນາະ ມັນຈະຄືກັນເລີຍເດ້.